ຄົນ ມື້ນີ້ເຮົາກໍຈະມາງານຟໍແຟເນາະ ມາເບິ່ງເປັດເບິ່ງໄກ່ ແຂ່ງເປັດແຂ່ງໄກ່ແຂ່ງມ້າເນາະ. ເຂົາຈັດໃນໂກດັງແບບນີ້ເນາະ ຂ້າງໃນງານມີດົນຕີໃຫ້ຟັງນຳ. ມີຂອງຂາຍຫຼາຍຢ່າງຢູ່ ຂອງຂາຍບ້ານເຂົາ ບໍ່ມີຂອງບ້ານເຮົາດອກ. ງາມດີ ໜ້າຮັກຈັງເລີຍ ເລັກໆເອງ. ແຄນາດາ ຕົວນ້ອຍໆ ເປັນຕາແພງຄັກ ເປັນຕາແພງ ເປັນຕາແພງ. ພາມາເບິ່ງໄກ່ ວ້າວ ມີໄຂ່ ໄຂ່ໄກ່ ໂອ້ ໄຂ່ໄກ່ແຄນາດາອອກມາກໍເປັນລູກສີຂາວເລີຍເນາະ. ອຸ້ຍ ອ້າ ເບິ່ງໄກ່ຕົວນີ້ນະ ຄືເປັນຈັ່ງຊີ້ ຫົວໄກ່ຄືເທ່ແທ້ວະ ບໍ່ເຄີຍເຫັນແບບນີ້ຈັກເທື່ອ. ໄກ່ລັອກແອນໂຣ ມື້ນີ້ມັນຫັນໜ້າຫັນໄປຫັນມາຢູ່ ປາກມັນແດະນະຮະ ປາກ ໄກ່ແຄນາດາເປັນແບບນີ້ເດີທຸກຄົນ ມີຫຼາຍສາຍພັນຫຼາຍສີ ມີແຕ່ຕົວໃຫຍ່ໆ. ຕົວນີ້ເປັນຊະນະ ຕົວນີ້ໄດ້ທີສອງ ປະກວດໄດ້ທີສອງ. ນົກກະຈອກເທດຕົວໃຫຍ່ ອັນນີ້ຍັງນ້ອຍໆເດ້ເນາະ ຍັງຊິໃຫຍ່ຂຶ້ນໄປອີກຢູ່. ປາ ເປັນກະຕ່າຍ ໂຊນກະ ໄກ່ແຈ້ ໄກ່ເຕ້ຍບໍ ໄກ່ນ້ອຍ ໄກ່ແຈ້ບ້ານເຮົາເນາະ ໄກ່ແຈ້ໆ. ອັນນີ້ໄກ່ຫຍັງອັນນີ້ ໄດ້ທີສອງ ອັນນີ້ໄດ້ທີໜຶ່ງເນາະ ໄກ່ລັອກແອນໂຣກໍໄດ້ທີໜຶ່ງ ໂຕບັກໃຫຍ່ໜຶ່ງກະຕ່າຍອັນນີ້ ມີແຕ່ໂຕໃຫຍ່ໆ. ພາມາເບິ່ງໝູແຄນາດາ ກໍຄືກັນແຫຼະເນາະກັບໝູບ້ານເຮົາ ກຳລັງກິນຫຳ. ອັນນີ້ກໍຈະເປັນບໍລິເວນໃນງານເນາະ ເຂົາເອົາມາໃຫ້ໂຊ ມາໂຊໃຫ້ເບິ່ງວ່າອັນໃດເຄີຍແບບປະກວດໄດ້ລາງວັນອີ່ຫຍັງປະມານນີ້ເນາະ. ມັນຈະມືດໆແດ່ ມັນຢູ່ຂ້າງໃນເນາະທຸກຄົນ. ບັນຍາກາດບ່ອນໃຫ້ເຂົາເອົາສັດມາໃຫ້ເບິ່ງເນາະ ແບບນີ້ເລີຍ. ເຂົ້າມາອີກກໍຈະເຈີພວກນີ້ເນາະ ທີ່ເຂົາມາຕັ້ງໂຊນັ້ນເອງເນາະ ທີ່ໄດ້ຮັບລາງວັນແລ້ວເຂົາເອົາມາຕັ້ງໂຊ. ທຸກຄົນ ເຂົາມີແຂ່ງມ້າ ມີແຂ່ງມ້າ ທັງເບິດນີ້ແບບວ່າລົດບ້ານນອນນີ້ເນາະ ມີເປັນແບບລົດບ້ານນອນຂອງເຈົ້າຂອງມ້າເນາະ ເປັນລົດລາກມ້າມາ ແລ້ວກະເປັນລົດບ້ານໃຫ້ເຈົ້າຂອງມ້ານອນນຳເນາະ. ມ້າມາແລ້ວ ຍ່າງ ມີແຕ່ໂຕໃຫຍ່ໆ ໂຕໃຫຍ່ໆ ທຸກຄົນ. ມັນຖັກເປຍຜົມນຳ ແຕ່ກິ່ນເລື່ອງຂີ້ນີ້ບໍ່ຕ້ອງເປັນຫ່ວງເນາະ ເໝັນຄັກ. ເຈົ້າຂອງເຂົາກໍບໍ່ເໝັນເນາະ ທີ່ເອົາມ້າມາແຂ່ງ ເປັນ 100 ຄັນ 200 300 ຄັນນະມັ້ງເນາະ 300 ຄັນ ແບບລົດບ້ານທີ່ເອົາມ້າມາແຂ່ງ. ມີກາງເຕັນນອນນະ ຄຣາວເກີ ໂຕບັກໃຫຍ່ໜຶ່ງ ທາງຜູ້ ມ້າເຂົາມີແຕ່ໂຕງາມໆໃຫຍ່ໆ ມີຫຼາຍສີເລີຍອະ. ອ້າ ຜູ້ ເຂົາມັກຫຼາຍໜຶ່ງ ມີຫຼາຍຄົນມາຢູ່ນີ້ນະ ເອົາລົດບ້ານມານອນຢູ່ນີ້ເນາະ ເອົາລົດບ້ານມາລາກມ້າມາເພື່ອທີ່ຈະແຂ່ງຂັນເນາະທຸກຄົນ ປະມານ 300-400 ຄັນລົດພຸ້ນເດ້ນີ້. ເຂົາກໍນອນຢູ່ນີ້ເນາະ ແລ້ວກໍດົມຂີ້ມ້າມັນຫອມໆນຳ.